ສຳລັບຊ່ວງບຸນປີໃໝ່ນີ້ເນາະ ກໍຢາກແນະນຳຜູ້ໂດຍສານທີ່ວ່າຈະເດີນທາງ ກໍແມ່ນຢາກໃຫ້ເຜື່ອເວລາໄວ້ຈັກ 2 ຊົ່ວໂມງ. ສະບາຍດີ, ຂ້າພະເຈົ້າ ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານທາງໄກສາຍໃຕ້ນະຄອນຫຼວງວຽງຈັນ. ກະຊ່ວງໄລຍະບຸນປີໃໝ່ປີ 2025 ນີ້ ທາງພວກເຮົາກະມີຄວາມພ້ອມ 100% ເນາະ ໃນການຂົນສົ່ງ ກຽມຮັບມືບໍລິການເລື່ອງຂົນສົ່ງຜູ້ໂດຍສານທີ່ວ່າຈະເດີນທາງໄປຍັງພາກໃຕ້ເນາະ. ຄາດວ່າວັນທີ 11 12 13 ຜູ້ໂດຍສານແມ່ນຈະເດີນທາງກັບບ້ານ. ພາຍໄລຍະ 3 ມື້ນີ້ລະແມ່ນທາງພວກເຮົາໄດ້ກະກຽມລົດໄວ້ຮອງຮັບຜູ້ໂດຍສານທີ່ຈະເດີນທາງນີ້ລະແມ່ນເພີ່ມຈາກປົກກະຕິ 60 ກວ່າຖ້ຽວເປັນ 80 ປາຍກວ່າຖ້ຽວ, ຖືວ່າມື້ໜຶ່ງເຮົາເພີ່ມປະມານຢ່າງຕ່ຳ 20 ຖ້ຽວຕໍ່ມື້ ທີ່ວ່າຊິຮອງຮັບບັນດາຜູ້ໂດຍສານທີ່ຈະເດີນທາງລົງພາກໃຕ້ເນາະ. ສຳລັບຊ່ວງບຸນປີໃໝ່ນີ້ເນາະ ກໍຢາກແນະນຳຜູ້ໂດຍສານທີ່ວ່າຈະເດີນທາງ ກໍແມ່ນຢາກໃຫ້ເຜື່ອເວລາໄວ້ຈັກ 2 ຊົ່ວໂມງ ເພາະວ່າວັນທີ 11 12 13 ຜູ້ໂດຍສານນີ້ຫຼາຍ. ການອອກຕາມໂມງນີ້ອາດຈະບໍ່ຕົງໂມງ, ລົດເຮົາຈະແມ່ນເຕັມແລ້ວອອກເລີຍເນາະ. ສະນັ້ນເພື່ອເປັນການບໍ່ໃຫ້ຜູ້ໂດຍສານຕົກລົດຫັ້ນ ກໍແມ່ນຢາກໃຫ້ຜູ້ໂດຍສານຫັ້ນເຜື່ອເວລາໄວ້ຈັກ 2 ຊົ່ວໂມງໃນການເດີນທາງ. ຈາກປົກກະຕິເຄີຍເດີນທາງ ສົມມຸດວ່າ 9 ໂມງ, ຖ້ຽວນີ້ 9 ໂມງ, ກໍຢາກໃຫ້ເຜື່ອມາເປັນ 7 ໂມງ ຫຼື 7 ໂມງເຄິ່ງເນາະ ໃນການເດີນທາງເນາະ. ຖ້າຜູ້ໂດຍສານທ່ານໃດທີ່ວ່າມີຄວາມພ້ອມໃນການເດີນທາງ, ເຮົາກໍຢາກແນະນຳໃຫ້ເດີນທາງມື້ນີ້ ຫຼື ມື້ອື່ນເນາະ. ເຊິ່ງມື້ນີ້ວັນທີ 9 ແລ້ວກໍມື້ອື່ນວັນທີ 10 ນີ້ ເພາະວ່າມັນຊິບໍ່ແອອັດ. ຖ້າວ່າເປັນວັນທີ 11 12 13 ນີ້ກໍຢາກວ່າໜາແໜ້ນ. ຖ້າຜູ້ໃດມີເງື່ອນໄຂ ແຕ່ວ່າເມືອໄດ້ກໍແມ່ນແນະນຳເມືອວັນທີ 9 ວັນທີ 10 ເລີຍ. ຖ້າວ່າຜູ້ໃດຈຳເປັນກໍ 11 12 13 ກໍຈຳເປັນວ່າໄດ້ເມືອຕອນນັ້ນເນາະ. ແລະສຳລັບການຊື້ປີ້ລົດ VIP ລະແມ່ນສາມາດຈອງປີ້ໄດ້. ສ່ວນຜູ້ໂດຍສານໄປນຳລົດທຳມະດາລະແມ່ນຊື້ປີ້ ແລະຂຶ້ນລົດເລີຍ, ເປັນລົດທີ່ວ່າເຕັມແລ້ວອອກ. ແຕ່ວ່າສຳລັບລົດ VIP ແມ່ນສາມາດຈອງປີ້ກ່ອນໄດ້ລ່ວງໜ້າມື້ສອງມື້ເນາະ. ບັດນີ້ເວລາທີ່ວ່າຜູ້ໂດຍສານຊື້ປີ້ແລ້ວເນາະ, ແຕ່ລະປີຜ່ານມາກໍມີຈຳນວນໜຶ່ງທີ່ວ່າບໍ່ກວດກາເບິ່ງເວລາອອກເນາະ, ບາງທີຊື້ແລ້ວແລ້ວກໍເມືອບ້ານ. ແຕ່ທີ່ຈິງບາງທີມັນເປັນປີ້ທີ່ວ່າ ສຳລັບປີ້ທີ່ວ່າຂາຍແລ້ວອອກເລີຍ ລະແມ່ນເຮົາຈະບໍ່ຂຽນເວລາ. ສະນັ້ນຢາກເນັ້ນນະ ຜູ້ໂດຍສານທີ່ວ່າຊື້ປີ້ແລ້ວໃຫ້ກວດກາເບິ່ງເວລາອອກຄັກແນ່ເນາະ ວ່າຕົວເອງຊື້ມື້ໃດ ວັນທີເທົ່າໃດ ເວລາອອກຈັກໂມງ. ຖ້າວ່າເພິ່ນບໍ່ຂຽນເວລາ ກໍຖືວ່າເປັນລົດຄັນນັ້ນລະແມ່ນເຕັມແລ້ວອອກເລີຍເນາະ. ແລ້ວກໍຢາກແນະນຳຜູ້ໂດຍສານອີກບັນຫາໜຶ່ງ ກໍແມ່ນເລື່ອງມາແລ້ວລະບໍ່ທັນໄດ້ປີ້ ແລ້ວເອົາເຄື່ອງໄປຂຶ້ນລົດ. ໂຕນັ້ນເຮົາກໍບໍ່ຢາກໃຫ້ເຮັດ ເພາະວ່າແຕ່ລະປີມີບັນຫາວ່າ ບັດເອົາເຄື່ອງໄປຂຶ້ນລົດແລ້ວ ແລ້ວໄປຊື້ປີ້ບໍ່ໄດ້ ແລ້ວເຄື່ອງພັດຫຼົງນຳລົດໄປນະ. ໂຕນີ້ກໍຢາກແນະນຳຜູ້ໂດຍສານ. ແລ້ວກໍອັນສຸດທ້າຍກໍຄືຜູ້ໂດຍສານທີ່ຈະຂຶ້ນຕາມທາງເນາະ, ລົດເຮົາຊ່ວງປີໃໝ່ວັນທີ 11 12 13 ນີ້ ຖືວ່າເຮົາປ່ອຍນີ້ຢາກວ່າເຕັມເກືອບທຸກຖ້ຽວອອກຈາກຄິວເນາະ. ສະນັ້ນຜູ້ໂດຍສານທີ່ວ່າຂຶ້ນຕາມທາງຫັ້ນ ກໍຢາກໃຫ້ແນະນຳເບິ່ງວ່າຖ້າມັນແອອັດຫຼາຍ ກໍແມ່ນກໍໃຫ້ຂຶ້ນຄັນຕໍ່ໄປ ເພາະວ່າລົດເຮົານີ້ປ່ອຍທຸກໆ 15 ຫາ 20 ນາທີ ເພື່ອຫຼຸດຜ່ອນຄວາມແອອັດວ່າຊັ້ນຊະ. ຖ້າວ່າລົດທີ່ເຫັນວ່າລົດທີ່ວ່າມາຮອດຊິຂຶ້ນແລ້ວມັນແອອັດຫຼາຍ ເຮົາກໍຖ້າຄັນຕໍ່ໄປເນາະ. ສຳລັບປີໃໝ່ ຂ້າພະເຈົ້າກໍຕາງໜ້າສະຖານີຂົນສົ່ງໂດຍສານທາງໄກສາຍໃຕ້ ກໍຂໍອວຍພອນມາຍັງທ່ານຜູ້ໂດຍສານເນາະ ທຸກໆທ່ານ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາທຸກຢ່າງເນາະ. ປີໃໝ່ຟ້າໃໝ່ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ຂອບໃຈ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ໂຄ ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.